ສະບາຍດີທຸກຄົນ ບັດນີ້ກໍມາພົບພໍ້ສາວນິດພາຊົມໃນບັນຍາກາດໃໝ່ອີກເນາະ. ບັດນີ້ກໍມາພົບພໍ້ສາວນິດພາຊົມໃນບັນຍາກາດໃໝ່ອີກ. ມື້ນີ້ສາວນິດຊິພາທຸກຄົນມາຊົມບັນຍາກາດນ້ຳຕົກຕາດເຜິ້ງ ຫຼືວ່ານ້ຳຕົກຕາດຕະຢິກເສືອເນາະ. ພິກັດຕັ້ງຢູ່ທີ່ບ້ານຕະຢິກເສືອ ເມືອງປາກຊ່ອງ ແຂວງຈຳປາສັກເດີ. ມື້ນີ້ສາວນິດກໍມີໂອກາດດີໆມາກັບນ້ອງຊາຍເນາະ ເພິ່ນຊິມາເປັນຕາກ້ອງໃຫ້. ມື້ນີ້ຊິເປັນມືກ້ອງໃຫ້ສາວນິດເນາະ ເພາະວ່າເປັນບໍດີກາດລາວແລ້ວ. ໂອເຄເນາະ ຈັ່ງໃດກໍຝາກຊ່ອງນ້ອງຊາຍແດ່ເດີ ບ່າວຄູນ Channel ເນາະ ເພາະວ່າຊິໃຫ້ລາວມາເປັນຕາກ້ອງໃຫ້. ອີກຢ່າງກໍສາວນິດບໍ່ກ້າໄປທ່ຽວຄົນດຽວເນາະ ມື້ນີ້ກໍມີໂອກາດດີໆໄດ້ມາທ່ຽວກັບບ່າວຄູນ Channel. ເປັນພາສາໄທຫຼືພາສາລາວ? ບ່າວຄູນພາສາໄທ ແຕ່ວ່າ Channel ເປັນພາສາອັງກິດເນາະ. ອໍ ບ່າວຄູນພາສາໄທ ແລ້ວກະພາສາອັງກິດແມ່ນ Channel ເນາະ. ດຽວໄປເບິ່ງພາບບັນຍາກາດໂດຍລວມນ້ຳຕົກຕາດຕະຢິກເສືອນຳເຮົາເລີຍເດີທຸກຄົນ. ແລະບັດນີ້ສາວນິດກະຊິພາທຸກຄົນເນາະ ຊິພາບ່າວຄູນ ແລ້ວກະພາທຸກຄົນເນາະ ທີ່ວ່າເຫັນຄລິບນີ້ໄປທ່ຽວຊົມນ້ຳຕົກຕາດຕະຢິກເສືອ ຫຼືວ່າຕາດເຜິ້ງເນາະ ທາງນ້ຳຕົກຕາດຕະຢິກເສືອ ທາງບ້ານຕະຢິກເສືອ ເມືອງປາກຊ່ອງ ແຂວງຈຳປາສັກເນາະ. ແລ້ວເຮົາມາເບິ່ງບັນຍາກາດໂດຍລວມນຳກັນ ຕອນນີ້ກໍເປັນບັນຍາກາດໂດຍລວມເນາະ. ດຽວສາວນິດຊິພາທຸກຄົນໄປເລີຍເນາະ. ໄປເລີຍ. ສະບາຍດີ. ສະບາຍດີ ສະບາຍດີ. ກຳລັງຊິລົງໄປແມ່ນ ເພາະວ່າໄປແວ່ຕາດ ສອງສາມຕາດມາແລ້ວ. ພໍ່ກໍມາຕອນນັ້ນບໍ່? ເອີ. ອໍ ແລ້ວເວລາເຮົາຍ່າງນີ້ກໍປະມານຫຼັກກວ່າໆເນາະ ປະມານ 1 ກິໂລກວ່າໆ ເຖິງ 2 ກິໂລພຸ້ນປະຈັກ. ແລ້ວກໍອັນນີ້ກໍຊິເປັນ ເພິ່ນຂຽນວ່າ ນ້ຳຕົກຮັງເຜິ້ງ ນ້ຳຕົກເຜິ້ງນ້ອຍ. ອັນນີ້ຊິເປັນປ້າຍໃນບໍລິເວນລອບໆນີ້ ເພິ່ນກໍຊິຂຽນປ້າຍຕະຫຼອດເນາະ. ອັນນີ້ກໍຄືຫ້າມເກັບໜໍ່ໄມ້. ຫ້າມເກັບໜໍ່ໄມ້ເນາະ. ແມ່ນ. ເກັບແຕ່ວ່າຕັດໄດ້. ຫ້າມເກັບແຕ່ວ່າຕັດເອົາ. ກະຕາໃສ່. ເອີ ມັນ ໂອເຄທຸກຄົນ ແລ້ວກະບັດນີ້ກະຮອດທາງລົງໄປຕາດແລ້ວເນາະ ແລ້ວກະຊິຣີວິວທາງລົງຕາດໃຫ້ທຸກຄົນໄດ້ເບິ່ງເນາະ ວ່າມັນຊິລັນທົດສ່ຳໃດ ຊິຄືກັນກັບຕາດກົບຫຼືບໍ່ເນາະ. ບັນຍາກາດຄືດີແຮງເນາະ ວິວສວຍ ແຖມສູງພ້ອມ. ໂອເຄ ນີ້ເນາະ ຮອດ ຂະໜາດບ່າວຄູນລົງມາຮອດນີ້ກະຂາສັ່ນແລ້ວເນາະ ສັ່ນແລ້ວນີ້ ຢືນຊິບໍ່ໄຫວເລີຍ. ເປັນຈັ່ງໃດສາວນິດ ໄຫວຢູ່ບໍ່ຍ່າງລົງ? ເມື່ອຍ ໄປຫຼາຍຕາດແລ້ວກໍເລີຍເມື່ອຍ ຍ່າງລົງເລີຍ. ນີ້ທຸກຄົນ ທາງລົງ ຄືແບບວ່າຢາກລັນທົດແດ່ເນາະ. ສາວນິດເພິ່ນຊິຍ່າງລົງໃຫ້ເບິ່ງເນາະ ເພາະວ່າໄກເພິ່ນຍ່າງໄປກ່ອນແລ້ວ. ໄກຫຼືໄກ ອາດຈະຍ່າງລົງໄວໜ້ອຍໜຶ່ງ. ໂອ້. ບັນຍາກາດດີແຮງເນາະ. ເພາະວ່າສາວນິດກະແບບວ່າມາປີລະຄັ້ງເນາະ ມາທ່ອງທ່ຽວນ້ຳຕົກຕາດແບບນີ້ຫັ້ນນະ ໄດ້ມາທ່ອງທ່ຽວປີລະຄັ້ງ ແລ້ວກະຢາກພາພີ່ພານ້ອງເບິດສູ່ຜູ້ສູ່ຄົນມາເບິ່ງອີກເນາະ ອັນການອັບເດດແຕ່ລະປີນະ ນ້ຳຕົກຕາດແຕ່ລະປີວ່າມັນ ເຂົາເຈົ້າຊິອັບເດດໄປຮອດໃສເນາະ. ກະຢາກມາອັບເດດແຫຼ່ງທ່ອງທ່ຽວໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະ. ຕອນນີ້ກະຄືແບບວ່າເຫື່ອໄຫຼໄຄຍ້ອຍແລ້ວທຸກຄົນ ເມື່ອຍແລ້ວເນາະ. ສ່ວນຕາກ້ອງນີ້ຂາສັ່ນແລ້ວ ປວດຂາແຮງ. ມີໂອກາດເດືອນ ບາງທີເດືອນໜ້າ ເດືອນໃດກໍ ເດືອນທັນວາ ເດືອນ 12 ກໍຈັ່ງ ກໍຊິມາໃນຊ່ວງນີ້ ໜຶ່ງມາເຮົາກະມີໂອກາດໄດ້ມາ ແລະ ສອງມາເຮົາກະ ຊ່ວງນີ້ເນາະ ລະດູດອກໄມ້ງາມນະທຸກຄົນ ແລ້ວກະລະດູນ້ຳຕົກຕາດທີ່ແບບວ່າໃສງາມນະ ກະຢາກພາທຸກຄົນມາເບິ່ງໃນຊ່ວງງາມໆເນາະ. ເພາະວ່າກ່ອນໜ້ານີ້ດອກໄມ້ກະບໍ່ທັນບານ ແລ້ວກະຖ້າວ່າໃກ້ເດືອນພະຈິກາຍົນ ແລ້ວກະຊິເລີ່ມ ນ້ຳກະຊິເລີ່ມໜ້ອຍລົງ ແລ້ວກະດອກໄມ້ກະຊິບໍ່ງາມເນາະ ແຕ່ວ່າຊິໃຫ້ງາມແທ້ໆ ຄືຊ່ວງເດືອນພະຈິກເນາະ ພະຈິກາຍົນ. ໄທ. ເພິ່ນປູກກາແຟນຳເນາະ ກາເຟ. ເປັນຈັ່ງໃດ? ຂາເລີ່ມສັ່ນແລ້ວ. ເມື່ອຍບໍ່? ແບບເວລາເຮົາລົງຫັ້ນນະ ທຸກຄົນເຄີຍເປັນຄືສາວນິດບໍ່? ແບບເວລາລົງແລ້ວບາດນີ້ ຄືທາງມັນກໍຢາກມື່ນແດ່ຫັ້ນເນາະ ເຮົາກໍຕ້ອງລະມັດລະວັງຕົວເອງແດ່ນະ. ເວລາລົງແລ້ວຮູ້ສຶກຂາສັ່ນຈັ່ງຊີ້. ໂອ້ຍ ອັນນີ້ເປັນຕົ້ນກາເຟເນາະ ໝາກກາເຟກາງເນາະ. ຂະໜາດທາງລົງແບບໂຫດ ໂຫດແລ້ວໃດ໋ ປານນັ້ນເພິ່ນກໍຍັງປູກກາເຟເນາະ ປູກກາເຟແລ້ວກໍເກັບກາເຟ ແບກກາເຟໄປຂາຍ. ນີ້ແຫຼະ ທາງຢ່າງທີ່ເຫັນນີ້ແຫຼະທຸກຄົນ. ໂອ້ຍ ໂອ້ຍ ທາງລົງທຸກຄົນ. ຜູ້ໃດ ລະວັງແດ່ເດີ ຜູ້ໃດຊິມາທ່ຽວມາຫຍັງກໍລະມັດລະວັງແດ່ເດີ. ຂະນະທີ່ເຮົາເດີນທາງກໍຊິມີປ້າຍ ມີປ້າຍບອກຢູ່ເນາະ. ແມ່ນ ປ້າຍບອກຕະຫຼອດທາງເນາະ ຫ້າມຖິ້ມຂີ້ເຫຍື້ອຊະຊາຍ ກະລຸນາເກັບຄືນ. ອ່ານບໍ່ໝົດ. ຖ້າຈະເປັນພາສາໄທ ຫ້າມຖິ້ມຂະຫຍະລະເນລະນາດ. ໂອ້ ຄືຊິປຽກແລ້ວບັດນີ້. ໂອເຄທຸກຄົນ ຕອນນີ້ເຮົາກໍຮອດສະຖານທີ່ຕາດແລ້ວເນາະ. ດຽວສາວນິດຊິພາພີ່ພານ້ອງໝົດທຸກຄົນເນາະ ມາເບິ່ງນ້ຳຕົກຕາດຕາຢິກເສືອ. ອັນນີ້ກໍເປັນຈຸດພັກເດີ. ໂອ້ ຕອນນີ້ຄືແບບວ່າລະອອງນ້ຳເນາະ. ໂອ້ ແບບວ່າລົມທຸກຄົນ ລະອອງນ້ຳແບບແຮງເນາະ. ເສື້ອປຽກອີກແລ້ວບັດນີ້. ຊິພາພີ່ພານ້ອງມາເບິ່ງຖະໜົນຫົນທາງຕໍ່. ໂອ້ ວ້າວ ນີ້ ອໍ ປີນີ້ເພິ່ນອັບເດດໃໝ່ແລ້ວເດີທຸກຄົນ. ນີ້ເນາະ ກໍຄືເພິ່ນເຮັດທາງໃໝ່ແລ້ວເນາະ. ອັນນີ້ແມ່ນເປັນບັນຍາກາດສົດໆ ທີ່ວ່າສາວນິດພາພີ່ພານ້ອງໝົດສູ່ຜູ້ສູ່ຄົນເນາະ ມາເບິ່ງນ້ຳຕົກຕາດຕາຢິກເສືອ. ຕອນນີ້ເຮົາກໍມາໃນຊ່ວງເວລາຄ່ຳແລ້ວເນາະ ແຕ່ກໍນັກທ່ອງທ່ຽວເພິ່ນອອກເມືອແດ່ແຫຼະ. ໂອ້ ນີ້ລະອອງນ້ຳຟັດຖືກໜ້າ ມື່ນ ລະອອງນ້ຳຟັດຖືກໜ້າຖືກຕາ ແຖວນີ້ກໍຖືກແລ້ວເນາະ. ຄືທາງສາວນິດກໍແບບວ່າປຽກແລ້ວ. ນີ້ ຕອນນີ້ພາທຸກຄົນມາຊົນກະຕູບນ້ອຍຄວາຍຮັກ. ໂອ້ໂຫ ໂອ້ ງາມແຮງທຸກຄົນ. ຕອນນີ້ປຽກໝົດແລ້ວ ປຽກໝົດແລ້ວເນາະ. ຫາກແຕ່ແບບວ່າ ໂອ້ ດອກໄມ້ ເສຍດາຍເຮົາມາຊ່ວງຖ້ອຍຄ່ຳຍາມແລງເນາະ. ຖ້າວ່າມາຕອນເຊົ້ານະ ໜ້າຈະງາມກວ່ານີ້ທຸກຄົນ ເພາະວ່າແສງແດດຈະສ່ອງເນາະ. ແລ້ວກະລະອອງນ້ຳທຸກຄົນ ຟັດແບບວ່າ ອ້າວ ນັກທ່ອງທ່ຽວເຮົາທັງນັ້ນ. ຕອນນີ້ຄືແບບວ່າລະອອງນ້ຳຟັດປຽກແລ້ວເນາະ. ເລີ່ມຊິບໍ່ເປັນສາວນິດແລ້ວເດີ ເລີ່ມຊິເປັນໄກ່ຕົກນ້ຳແລ້ວເນາະ. ດຽວຊິພາພີ່ພານ້ອງໄປຢູ່ບ່ອນໃກ້ໆເນາະ. ນີ້ ລະອອງນ້ຳແບບ ໜ້າຕາສາວນິດນີ້ຄືແບບວ່າບໍ່ເອົາແລ້ວເນາະ. ເລີ່ມຊິບໍ່ອັນນີ້ແຫຼະ ເລີ່ມຊິເປັນອັນໄກ່ນ້ອຍຕົກນ້ຳຢູ່ເນາະ. ໂອ້ ລະອອງຝົນ ໂອ້ ທຸກຄົນ ຂໍເຊັດກ້ອງກ່ອນບາດໜຶ່ງ. ໄປຕໍ່ເນາະ ໄປອັນບ່ອນໃກ້ໆທຸກຄົນ. ຕອນນີ້ຊິພາທຸກຄົນເນາະ ພາພີ່ພານ້ອງໝົດສູ່ຜູ້ສູ່ຄົນໄປນຳກັນເລີຍເນາະ ໄປທ່ຽວແບບວ່າໄປແບບບັນຍາກາດສົດໆເລີຍທຸກຄົນ. ງາມແຮງເນາະ. ຕອນນີ້ສາວນິດກໍແບບວ່າປຽກຄືໄກ່ຕົກນ້ຳແລ້ວເນາະ. ນີ້ ບັດນີ້ກໍຊິມາແວະຢູ່ບ່ອນນີ້ເນາະ. ວ້າວ ໝ່ອງລຸ່ມກໍເປັນນ້ຳຕົກຕາດ. ລະອອງນ້ຳຟັດແບບເລີ່ມຊິບໍ່ລອດແລ້ວເດີ. ກັນນ້ຳບໍ່? ຮະ? ກັນນ້ຳບໍ່? ແມ່ນ. ກິນນ້ຳຫວານນຳກັນເດີ ເພິ່ນຂາຍນ້ຳຫວານນຳເດີ. ນີ້ຈະໄປຖ່າຍໝູ່ດອກໄມ້ບໍ່? ຖ່າຍ ຖ່າຍ ຖ່າຍ. ລົງມາຖ່າຍເລີຍກໍໄດ້ ຖ່າຍແຖວນັ້ນກໍໄດ້ ເດີນເອົາປຽບນະ. ເອົາ ດຽວສາວນິດຊິພາທຸກຄົນໄປເບິ່ງດອກໄມ້ທາງດ້ານລຸ່ມອີກເນາະ. ທາງກໍຄືແບບວ່າຢາກເປື້ອນແດ່ເດີທຸກຄົນ. ວ້າຍ ທາງຄືແບບວ່າບໍ່ຢາກປານໃດເນາະ ທາງຢາກເລະແດ່ ແຕ່ເຮົາກະຫາວິທີເອົາຕົວລອດຂອງເຮົານັ້ນນະ. ອຶບ ໂອ້ ໝ່ອງນັ້ນມັນຖືກລະອອງນ້ຳໂພດ ແຕ່ວ່າໝ່ອງນີ້ຫັ້ນງາມທຸກຄົນ ໝ່ອງນີ້ບໍ່ຖືກລະອອງນ້ຳເນາະ ບໍ່ຖືກລະອອງນ້ຳຟັດ. ເອົາບັນຍາກາດສົດໆນີ້ແຫຼະມາຝາກພີ່ຝາກນ້ອງໝົດສູ່ຜູ້ສູ່ຄົນເນາະ ໄດ້ເບິ່ງໄດ້ຊົມນຳກັນ. ໂອ້ ລະອອງນ້ຳແບບຟັດແຮງ ຕອນນີ້ກ້ອງສາວນິດກໍເລີ່ມມົວແລ້ວເນາະ. ຍ່າງລົງໄປຕິນະ ຂ້ອຍຍ່າງນຳມັນຢູ່ ຫຼືວ່າຊິຍ່າງລົງໄປພຸ້ນໄດ້ບໍ່? ຮະ? ຍ່າງໄປໄກບໍ່ ນ້ຳຕົກເດ້. ນ້ຳຟັດແຮງທຸກຄົນເນາະ. ໂອ້ ລະອອງນ້ຳຟັດມາໃສ່ໜ້າແຮງແລ້ວຕອນນີ້. ກ້ອງສາວນິດ ດຽວຂໍເຊັດກ້ອງກ່ອນ. ສູ້ຊີວິດແຮງ ສູ້ຊີວິດແຮງ. ໂອ້ ແຕ່ລະຄົນ ຕອນນີ້ກໍຄືແບບວ່າເລີ່ມບໍ່ໄຫວແລ້ວເດີ. ໄປ ຊິພາທຸກຄົນໄປລອບໆອີກແລ້ວເນາະ ແຕ່ວ່າກ້ອງຕອນນີ້ຄືຊິມົວແລ້ວທຸກຄົນເອີຍ. ທາງນ້ຳຕົກກໍຄືແບບວ່າ ສ່ຳພາຍຸເຂົ້າ ມື້ນີ້ເນາະ ສ່ຳພາຍຸເຂົ້າ ໂຄກສຳລິດເລີຍທຸກຄົນ. ເປັນໃດ ຄືພາຍຸບໍ່? ແມ່ນ ລະອອງນ້ຳແຮງໂພດທຸກຄົນ. ສາວນິດປຽກໝົດແລ້ວຕອນນີ້. ແມ່ນ ແຕ່ວ່າມັນກະໄດ້ບັນຍາກາດໄປອີກແບບເນາະ. ປຽກໝົດແລ້ວຕອນນີ້. ຮ້ອນ ນ້ຳແຮງເນາະ. ສວຍງາມ ສວຍງາມຫຼາຍ. ເສຍດາຍແຕ່ວ່າລະອອງນ້ຳມັນຟັດແຮງໂພດເນາະ. ເນາະ ແມ່ນ. ເດີນທາງກັບບັດນີ້ ບໍ່ໄຫວແລ້ວ ປຽກໝົດແລ້ວ. ປຽກໝົດ ສ່ຳມາອາບນ້ຳເອົາໂລດເນາະ. ໂອເຄ ສ່ຳວ່າມາອາບນ້ຳຕົກຕາດຢູ່ນີ້ເນາະ. ເບິ່ງສະພາບແຕ່ລະຄົນ ປຽກໝົດ ປຽກໝົດ ປຽກໝົດເນາະ. ເອົາແລ້ວ ທ້າຍສຸດ ສຸດທ້າຍເນາະ ສາວນິດກະຊິລາທຸກຄົນໄປກ່ອນເນາະ ແລ້ວເຮົາຊິເດີນທາງກັບແລ້ວ. ຕອນນີ້ຄືວ່າສະພາບແບບເອົາບໍ່ໄດ້ແລ້ວເນາະ ເຮົາກໍຍັງເປັນຄົນດັງນະເນາະ ສະພາບຄືແບບເອົາບໍ່ໄດ້. ຈັ່ງໃດນ້ອງໆເຮົາມື້ນີ້ມ່ວນບໍ່? ກະມ່ວນຫຼາຍ ແຕ່ວ່າເຮົາບໍ່ໄດ້ຕຽມເຄື່ອງມາເນາະ ບໍ່ໄດ້ໃສ່ເສື້ອກັນຝົນມາ ກໍເລີຍແບບວ່າໜາວເນາະ. ຕອນນີ້ກໍຄືໜາວແຫຼະ. ອີກຢ່າງກໍເປັນບັນຍາກາດໃນຊ່ວງແລງເນາະ ຊ່ວງຄ່ຳ. ຂະນະນີ້ເວລາ 16 ນາລິກາກວ່າໆ ເກືອບ 17 ນາລິກາແລ້ວເນາະ 4 ໂມງປາຍ ເກືອບ 5 ໂມງແລ້ວເດີ. ບັດນີ້ເຮົາກໍຊິໄດ້ເດີນທາງກັບເນາະ. ສຳລັບຄລິບນີ້ ສາວນິດກໍຊິໄດ້ພາທຸກຄົນເດີນທາງກັບເນາະ ແລ້ວຊິໄປປິດຈອບ ຫຼືວ່າໄປປິດຄລິບຢູ່ເທິງໆພຸ້ນລະເນາະ ຊິໃຫ້ເຫັນບັນຍາກາດຕອນຂຶ້ນໄປເທິງອີກເນາະ. ເອົາ ໄປ ໄປ ໄປ. ໂອ້ ແບບສະພາບຄືໄກ່ຕົກນ້ຳນີ້ ສະພາບຕອນນີ້ຄືແບບວ່າເປັນໄກ່ຕົກນ້ຳແລ້ວເດີທຸກຄົນ ບໍ່ລອດແລ້ວເນາະ. ຄືຊິໜາວແຫຼະເມືອນີ້ ໂຫດ ໂຫດກວ່ານ້ຳຝົນອີກ. ບັດນີ້ກໍຊິມາໃຫ້ເບິ່ງທາງຂຶ້ນເນາະ ບັດນີ້ເນາະ ເພາະວ່າເຫັນທາງລົງແລ້ວ ກໍມາເບິ່ງທາງຂຶ້ນບັດນີ້ ແລະກໍໃຫ້ທຸກຄົນຈິນຕະນາການເນາະວ່າ ຖ້າເປັນທ່ານເອງທີ່ມາສຳຜັດດ້ວຍຕົວເອງ ຊິຮູ້ສຶກຈັ່ງໃດ? ແລະໃຜຢາກລົດນ້ຳໜັກແມ່ນແນະນຳວ່າໃຫ້ມາເລີຍ. ເປັນຈັ່ງໃດ? ຖ້າມັນຫຼຸດນ້ຳໜັກຢູ່ນີ້ຄືຈ່ອຍເລີຍແມ່ນບໍ່? ແມ່ນ ຍ່າງຈັກ 10 ມື້ເລືອດຕາຍ. ນີ້ທຸກຄົນ ທາງລົງເນາະ ເພື່ອຊິຮອດຕາດພຸ້ນ ບໍ່ແມ່ນຂອງງ່າຍ ນູ້ນເນາະ ນ້ຳຕົກຕາດກໍຄືຢູ່ທາງນັ້ນ ເພື່ອຊິອັນນີ້ມັນບໍ່ແມ່ນຂອງງ່າຍເນາະ ແລ້ວກໍຍັງຊິຕໍ່ອີກເນາະ. ຖາມວ່າເມື່ອຍບໍ່? ສຸດຍອດຈ້າ Amazing ຄັກເລີຍ. ແລ້ວກໍສະພາບຕອນນີ້ຄືແບບວ່າໄກ່ຕົກນ້ຳເນາະ ສະພາບເປັນໄກ່ຕົກນ້ຳເລີຍ ສ່ຳວ່າໄປອາບນ້ຳເນາະ ຈົນປຽກເບິດ ສ່ຳວ່າໄປອາບນ້ຳເນາະ ຈົນປຽກໝົດ ສະພາບຢ່າງທີ່ເຫັນ ບໍ່ເປັນຕາເອົາເລີຍ ປຽກໝົດແລ້ວ. ໂອເຄ ແລ້ວສຳລັບທຣິບນີ້ເນາະ ສາວນິດ ແລະກະນ້ອງໆ ທີ່ຂໍໂຕລາທຸກຄົນຈົບໄປພຽງເທົ່ານີ້ ແລ້ວພໍ້ກັນໃໝ່ໃນຄລິບຕໍ່ໄປເດີ. ຈັ່ງໃດກໍຝາກຕິດຕາມຊ່ອງສາວນິດພາຊົມແດ່ ແລະກະຊ່ອງ ບ່າວຄູນ Channel ບ່າວຄູນ Channel ເນາະ ເປັນນ້ອງຊາຍຂອງສາວນິດ ຈັ່ງໃດກໍຝາກເນື້ອຝາກໂຕແດ່ເດີ. ສຳລັບຄລິບນີ້ ສາວນິດກັບນ້ອງໆ ກໍຊິໄດ້ຂໍໂຕລາທຸກຄົນໄປພຽງເທົ່ານີ້ເນາະ ແລ້ວພໍ້ກັນໃໝ່ໃນຄລິບຕໍ່ໄປເດີ. ຂໍຂອບໃຈ. ຂໍຂອບໃຈ.